ສະຫະລັດໄດ້ປະກາດການຊ່ວຍເຫຼືອດ້ານການເງິນທະຫານຕ່າງປະເທດ 500 ລ້ານໂດລາໃຫ້ແກ່ຟີລິບປິນໃນວັນອັງຄານມື້ນີ້ ໃນຂະນະທີ່ລັດຖະມົນຕີການຕ່າງປະເທດທ່ານ ແອນໂທນີ ບລິງເກັນ ແລະ ລັດຖະມົນຕີປ້ອງກັນປະເທດທ່ານ ລອຍ ອອສຕິນ ໄດ້ພົບປະກັບບັນດາຜູ້ນຳໃນນະຄອນຫຼວງມະນີລາ ເພື່ອເພີ່ມທະວີການຮ່ວມມືໃນບັນຫາຕ່າງໆ ເຊັ່ນ ສິດເສລີພາບໃນການເດີນເຮືອ ແລະ ບັນຫາດ້ານຄວາມປອດໄພທາງອິນເຕີເນັດ. ທ່ານ ບລິງເກັນ ແລະ ທ່ານ ອອສຕິນ ໄດ້ທຳການຮຽກຮ້ອງໃຫ້ປະທານາທິບໍດີ ເຟີດິນານ ມາໂກສ ຈູເນຍ ຜູ້ທີ່ໄດ້ເສີມສ້າງພັນທະມິດທາງສົນທິສັນຍາທີ່ມີອາຍຸຫຼາຍທົດສະວັດຂອງມະນີລາກັບວໍຊິງຕັນ. ທ່ານ ບລິງເກັນ ກ່າວວ່າ ທັງສະຫະລັດ ແລະ ຟີລິບປິນ ພ້ອມດ້ວຍບັນດາປະເທດໃນພາກພື້ນອິນໂດປາຊີຟິກ ໄດ້ແບ່ງປັນຄວາມກັງວົນກ່ຽວກັບການກະທຳທີ່ຮ້າຍແຮງຕ່າງໆຂອງຈີນ ຢູ່ໃນຂົງເຂດທະເລຈີນໃຕ້ ແລະ ທະເລຈີນຕາເວັນອອກ. ທ່ານຍັງໄດ້ຍົກໃຫ້ເຫັນຄວາມສຳຄັນຂອງການດຳເນີນງານຮ່ວມມືລະຫວ່າງສອງປະເທດນຳອີກດ້ວຍ. To be conducting. It's, I think, really evidence of a steady drumbeat, a very high level of ຂ້າພະເຈົ້າຄິດວ່າມັນເປັນຫຼັກຖານກ່ຽວກັບການມີສ່ວນພົວພັນລະດັບສູງທີ່ສຸດລະຫວ່າງປະເທດຂອງພວກເຮົາ ທີ່ກວມເອົາຫຼາຍບັນຫາ ແລະ ໂອກາດ ທີ່ໄດ້ນຳເອົາພວກເຮົາມາດຳເນີນງານຮ່ວມກັນ ບໍ່ພຽງແຕ່ໃນດ້ານຄວາມປອດໄພເທົ່ານັ້ນ, ແຕ່ຍັງລວມທັງດ້ານເສດຖະກິດນຳອີກດ້ວຍ. ພວກເຮົາຮູ້ສຶກຍິນດີແທ້ໆສຳລັບການເປັນພາຄີດັ່ງກ່າວມານີ້. ປະທານາທິບໍດີ ມາໂກສ ໄດ້ເນັ້ນໜັກເຖິງຄວາມຈຳເປັນສຳລັບການມີໜ້າທາງທະຫານຂອງສະຫະລັດ ເພື່ອສະຖຽນລະພາບ ແລະ ສັນຕິພາບຢູ່ໃນຂົງເຂດເອເຊຍ. ໃນອາທິດທີ່ຜ່ານມາ, ຟີລິບປິນ ແລະ ຈີນ ໄດ້ດຳເນີນການບັນລຸຂໍ້ຕົກລົງຊົ່ວຄາວ ເພື່ອປ້ອງກັນການປະທະທີ່ຮຸນແຮງລະຫວ່າງກອງກຳລັງຂອງພວກຕົນ ໃນວັນທີ 17 ມິຖຸນາທີ່ຜ່ານມາ ຢູ່ບໍລິເວນຊາຍຫາດໂທມັສທີ 2 ທີ່ຟີລິບປິນຍຶດຄອງຢູ່. ທິບສຸດາ ວີໂອເອ ພະແນກພາສາລາວ, ວໍຊິງຕັນ.